ກໍກາບສະບາຍດີທ່ານຜູ້ຊົມທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ Channel Honey Biker. ແລະ ມື້ນີ້ກໍມາພົບກັບຊອດອີກເຊັ່ນເຄີຍເນາະ. ສຳລັບມື້ນີ້ເຮົາກໍມາຢູ່ກັນໃນຊ່ວງ Biker Talk ເຊິ່ງເຮົາກໍຈະມາເວົ້າກ່ຽວກັບຂ່າວສານ ລົດຈັກບິກໄບສອງລໍ້. ເຊິ່ງມື້ນີ້ເຮົາກໍຈະມາເວົ້າກ່ຽວກັບເລື່ອງທີ່ທາງຄ້າຍຄາວາຊາກິ ມີແຜນທີ່ຈະເປີດໂຕລົດໂມເດວໃໝ່ຊ່ວງປາຍປີນີ້ ທີ່ງານມໍເຕີໂຊປະເທດໄທ. ເຊິ່ງລົດໂມເດວໃໝ່ທີ່ຄາວາຊາກິຈະເປີດໂຕນັ້ນກໍຄື ZX25R ແລະ ຮູບທີ່ທ່ານຜູ້ຊົມໄດ້ເບິ່ງໃນຂະນະນີ້ກະບໍ່ແມ່ນຮູບໂຕຈິງຂອງລົດຄາວາຊາກິ ZX25R ແຕ່ປະການໃດ, ເປັນພຽງຮູບພາບທີ່ທາງນິຕະຍະສານ Young Machine ຂອງປະເທດຍີ່ປຸ່ນໄດ້ທຳການເຮັດຂຶ້ນໂດຍໃຊ້ຄອມພິວເຕີກຣາຟິກ ເຊິ່ງໄດ້ນຳເອົາພື້ນຖານຂອງຄາວາຊາກິ ZX10R ສະປອດ 1000 ຊີຊີ ຂອງທາງຄ້າຍມາເປັນຕົ້ນແບບຂອງຄາວາຊາກິ ZX25R ແລະ ນີ້ກໍຄືຮູບພາບກຣາຟິກເຣນເດີແບບເຕັມຄັນຂອງຄາວາຊາກິ ZX25R ເຊິ່ງຈະເຫັນໄດ້ວ່າໂຕລົດນັ້ນຄ້າຍຄືກັບຄາວາຊາກິ ZX10R ເຊິ່ງວ່າໂຕລົດນັ້ນຈະຕິດຕັ້ງອັບໄຊດາວ ແລ້ວກະດິສເບຣກຄູ່ມາໃຫ້ຫຼືບໍ່ ເຮົາມາຕິດຕາມນຳກັນເນາະ ໃນມື້ເປີດໂຕຂອງເຈົ້າຄາວາຊາກິ ZX25R ຄັນນີ້. ເຊິ່ງທາງຄ້າຍຄາວາຊາກິໄດ້ອອກມາບອກວ່າ ຄາວາຊາກິ ZX25R ຄັນນີ້ຊິມາພ້ອມເຄື່ອງຈັກແບບສີ່ສູບລຽງ ແລ້ວມີແຮງມ້າສູງສຸດຢູ່ທີ່ 60 ແຮງມ້າ ແລະ ມີຮອບເຄື່ອງສູງສຸດຢູ່ທີ່ 20,000 ຮອບ ເຊິ່ງເຮັດໃຫ້ມັນສາມາດເຮັດທັອບສະປີດໄດ້ເຖິງ 200 ຫາ 210 ກິໂລແມັດຕໍ່ຊົ່ວໂມງ. ຖ້າຫາກວ່າຄາວາຊາກິ ZX25R ໄດ້ມີການເປີດໂຕໃນປາຍປີນີ້ທີ່ງານມໍເຕີໂຊຂອງປະເທດໄທ, ສອນກໍເຊື່ອວ່າໃນປະເທດລາວເຮົາກໍອາດຈະໄດ້ຂັບຂີ່ກັນຢ່າງແນ່ນອນ, ເພາະວ່າຈາກກະແສທີ່ມີຄວາມຮ້ອນແຮງເນາະ ກໍອາດຈະເຮັດໃຫ້ທາງຄາວາຊາກິປະເທດລາວອາດນຳລົດລຸ້ນນີ້ເຂົ້າມາຂາຍ, ເຊິ່ງອາດຈະຕອບໂຈດຄົນລາວທີ່ຢາກຂີ່ລົດສີ່ສູບໄດ້ເປັນຢ່າງດີ. ເຊິ່ງລາຄາຄ່າໂຕຂອງຄາວາຊາກິ ZX25R ຄັນນີ້ ຄາດການວ່າໜ້າຈະປະມານ 210,000 ບາດ ຫາ 240,000 ບາດ. ເຊິ່ງຖ້າຫາກຄາວາຊາກິປະເທດລາວນຳເຂົ້າມາ ລາຄາອາດຈະຕົກຢູ່ປະມານ 80 ຫາ 90 ລ້ານ, ເຊິ່ງເປັນລາຄາທີ່ຄົນລາວນັ້ນສາມາດຈັບຕ້ອງໄດ້. ຫຼັງຈາກນີ້ກໍໄດ້ພຽງແຕ່ລໍຖ້າການເປີດໂຕຢ່າງເປັນທາງການຂອງຄາວາຊາກິ ZX25R ປາຍປີນີ້ທີ່ງານມໍເຕີໂຊປະເທດໄທ. ຊຶ່ງຖ້າຫາກຄາວາຊາກິ ZX25R ມີການເປີດໂຕອອກມາແລ້ວ, ກໍຢາກໃຫ້ທາງຄາວາຊາກິປະເທດລາວນັ້ນ ນຳເຂົ້າມາຈຳໜ່າຍໃຫ້ກັບຄົນລາວ. ສຳລັບຄລິບນີ້ກໍຂໍຈົບກັນພຽງເທົ່ານີ້ນະ. ຂອບໃຈສຳລັບການຕິດຕາມ, ກົດໄລ, ກົດແຊ. ໄວ້ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.